ກໍແມ່ນຢູ່ດອກວ່າເຮົາບໍ່ລົງມືລົງຕີນນຳລູກນຳເມຍ ແຕ່ກໍບໍ່ຢາກໃຫ້ເວົ້ານະ ພໍ່ແມ່ມັນບໍ່ແມ່ນແນວເອົາມາປ່ອຍທຳມະດາ ມັນບໍ່ແມ່ນ. ເວົ້າແລ້ວເຮົາຊິເວົ້າຕາມອາລົມ ແມ່ນ ໂປເຮົາໄປກໍບໍ່ໄດ້. ຄັນດ່າກໍດ່າແຕ່ຜົວຫັ້ນເນາະ. ເອີ ເພິ່ນຍັງເວົ້າຢູ່ ເວົ້າຫຍັງກໍໃຫ້ຮອດພໍ່ຮອດແມ່ເດີ ວ່າຊັ້ນເນາະ. ເອົາ ຜູ້ນີ້ບໍ່ເປັນນະ. ບໍ່ເປັນຫຍັງດອກຜູ້ນີ້. ສາວຈ້ອຍບໍ່ໄດ້ເວົ້າແອ້ ສາວຈ້ອຍເວົ້າບໍ່ໄດ້ໃຈ ລາວບໍ່ຮ້າຍດອກ ແຕ່ໄປແສລາວຟາດໂລດ ສາວຈ້ອຍ. ເຫັນບໍ່ ສາວຈ້ອຍ? ປານນັ້ນ. ເອີຍ ເວົ້າຄຳໃດຄຳນັ້ນ ເວົ້າແລ້ວເຈັບເດ້. ເອີ ຫຼືລະວັງເດີເຈົ້າເນາະ. ຄືເວົ້າແຫຼະພີ່ນ້ອງ ອາໂລ ແບບນີ້ນີ້ ຮ້າຍບໍ່ເກັ່ງ. ເປັນຈັ່ງໃດ? ຮ້າຍບໍ່ເປັນ. ຮ້າຍບໍ່ເປັນຍ້ອນເຈົ້າຫັ້ນແຫຼະເນາະ. ແຕ່ວ່າມີທັງຕໍ່ໄດ້ນະ ຄ່ອຍໄປກໍຕະແລ່ນຢູ່ເນາະ. ເອີ ລະວັງໄດ໋ເນາະ. ເອີ ເນາະ ເອົາຄັກໆເດ້ສາວຈ້ອຍເອີຍ ແຮງເຂົ້າໃໝ່ປາມັນຊ້ຳ ມາຢູ່ນຳກັນບໍ່ພໍເທົ່າໃດ ພິການບໍ່ເອົາເດ້ເນາະ. ເອີ ມາ ມາ ຄວາມມາ ທຸຊາໂດ ທຸຊາເດ້ ຊັ້ນເພິ່ນເມືອເດ້ ເພິ່ນບໍ່ເອົາໃຫ້ເດ້ນີ້ເນາະ. ເອີ ອ່ະ ເນາະ ອ່ະ ສະບາຍດີສາວຈ້ອຍ. ແຕ່ວ່າຖົງມັນໄວ້ໃສ່ໝາກແງວເດີ ຖົງມັນເດີ. ແຕ່ຫາງຕໍ່ນີ້ກໍໃຫຍ່ເຂົ້າ ໃຫຍ່ເຂົ້າເນາະ. ອັດລົງມາຜູກໄວ້ກົກໝາກນີ້ເຈົ້ານີ້ ຮະ? ເອົາ ບໍ່ໄດ້ເຫັນບໍ່? ປ້າ ນ້ຳກົກໄຜ່ນະ ກົກແງວນະ ເດ້ນະ ມາເບິ່ງກວ່າຫາ. ເອີ ໃສ່ລະບາດເຂົ້າທາງໃດລະບາດນີ້? ລອດເຂົ້ານີ້ເລີຍລະ. ສາວຈ້ອຍວ່າສັ່ງໃຫ້ລອດ ເຈົ້າວ່າຈະຂວບ. ເອີ ຂຶ້ນແລ້ວພີ່ນ້ອງເນາະ ທາງນັ້ນ. ມາ ມາ ໂອເຄເນາະພີ່ນ້ອງເນາະ. ຈັ່ງໃດກະທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະຍັງຢູ່ບ້ານຢູ່ເຮືອນສາວຈ້ອຍເພິ່ນພີ່ນ້ອງເອີຍ. ມາກໍພໍດີວ່າທາງອ້າຍເພິ່ນຂຶ້ນໝາກແງວວ່າຊັ້ນເນາະ. ເບິ່ງແດ່ເນາະ ປໍ ໂອ້ຍ ເຈົ້າຕ້ອງງາມແຮງເດີ. ໂອ້ຍ ຈະເວົ້າກໍຕໍ່ບໍ່ໃຫ້ ສະແດງວ່າເວົ້າຫວຽດລາວຂຶ້ນນີ້ລາວ ໂອ້ ເອີ ໄດ້ ເອີ ຫັ້ນ ລູກສາວຈ້ອຍໃສ່ເສື້ອແດງວ່າຊັ້ນ. ແຕ່ວ່າບໍ່ແມ່ນເວົ້າໄດ້ຕໍ່ນີ້ ບໍ່ແມ່ນແນວເວົ້າຫຍອກເດ້ ຕໍ່ຫົວເສືອຊ້ຳພີ່ນ້ອງເອີຍ. ແບບພໍດີມາກເດ້ສາວຈ້ອຍເນີ້ຍ ພໍດີມາກວ່າ. ເບິ່ງແດ່ນະ ແມ່ມັນເລີ່ມອອກໄຕ່ນຳຮັງແລ້ວ. ອໍ ແມ່ມັນເລີ່ມໄຕ່ແລ້ວສາວຈ້ອຍນະ. ບັດເຈົ້າຢ່າມາຕ້ອງງາທາງນີ້ເດີ ແມ່ມັນໄຕ່ລືມໆຢູ່. ຍັງໃສ່ເສື້ອແດງຊ້ຳວ່າຊັ້ນ. ຂີ້ງໍ້ ຊ່ຳວ່າຕາຕູບນີ້ຢ້ານໄດ້ເລື່ອນຢູ່ເນາະ ມືຂອຍເນາະ. ຊິເລື່ອນບໍ່ເຈົ້າວ່າ? ບໍ່ເປັນຫຍັງ ບໍ່ເປັນຫຍັງ. ຕູບກໍລຸຍໂລດ. ເອີ ໂທ້ ເອີ ຕູບກໍຍອມເດ້ ຕູບກໍຍອມເດ້ ສາວຈ້ອຍວ່າ. ແຕ່ວ່າເລື່ອງຄ່າດອງນີ້ ເຈົ້າຕັ້ງບໍ່ເອົາອີ່ຫຼີບໍ່ ຫຼືວ່າແບບອັນນີ້ຊື່? ຖ້າເບິ່ງກ່ອນ. ເອີ ເພາະວ່າມີໄວ້ກໍດີ ແຕ່ວ່າບໍ່ເວົ້າແພງເນາະ. ແຕ່ວ່າເວົ້າບໍ່ມີຄ່າດອງເລີຍນີ້ ມັນບໍ່ຄືເດ້ເນາະ. ເອີ ເອົາແບບ ແຕ່ລະຄົນ 2 ລ້ານ 3 ລ້ານ 5 ລ້ານບໍ່ ຈະເວົ້າຫຼັກ 10 ຂຶ້ນໄປກໍເກີນເຈົ້າ 20 ຂຶ້ນໄປກໍຫຼາຍ. ຊ່ຳວ່າແບບ ຊ່ຳເວົ້າອີ່ຫຼີ ເຈົ້າເກີນໆໄວ້ໃນໃຈເທົ່າໃດ ສາວຈ້ອຍ ຄິດວ່າ ເອົ້າ? ກໍບໍ່ເກີນ 10 ເນາະ. ເພາະວ່າ ເອົ້າ ຖ້າເຮົາບໍ່ມີເລີຍນີ້ກໍ ມັນກໍເນາະ ມັນບໍ່ຄື ເອົ້າ ເວົ້າ ມັນຄືແບບໂຄໂລນເກີນໄປເນາະ. ມັນແປນໂພດ. ມັນແປນໂພດ. ວ່າ ວ້າຍ ບໍ່ໄດ້ ບໍ່ມີຂະດອງເລີຍນະ. ແຕ່ນັ້ນຜູ້ບ່າວຊິຊົມໜ້າ. ເປັນຈັ່ງໃດ? ນັ້ນຜູ້ບ່າວຊິຊົມນຳໜ້າ. ເອົ້າ ເຂົາແຮ່ງດີໃຈແລ້ວ ວ່າຊິວ່າຊົມໜ້າ. ໂອ້ຍ ເອົາເມຍບໍ່ມີຂະດອງຕິ. ເວົ້າດັງຫຼາຍ ລາວບໍ່ຂຶ້ນມາແງວມາກິນນະເນາະ. ເດ້ ທາງໃຕ້ນະ. ທາງນັ້ນທາງນີ້ກໍດີໃຈນຳເດີເນາະ. ໂດຍ. ວ່າເຈົ້າບໍ່ເຫັນລີບໍ່ ບ່າວວຽນ? ປໍນະ ນັ້ນລາວຕີງ່າໄມ້ແມ່ມັນເຫຍືອກໆຢູ່. ປ້າ ຮັງມັນພໍດີຂາວແທ້. ພຸ້ນໆ ໝູຄືຕາດີແທ້. ອ້າວ ນະ ແມ່ນບິນ. ນ້ຳງາບັກແງວ ຂ້ອຍກໍເດັດລົງໄປຮັງໜຶ່ງ. ອຸ້ຍ ໂອ້ ເຫັນແລ້ວ. ຂ້ອຍບໍ່ເຫັນທາງຈອນ ເອົ້າ ມັນບັງເດ້. ນີ້ນະ ວ່າວຽດຕ່ຳໆ ນີ້ນະ ແມ່ນລືມຢູ່ນີ້. ນີ້ ເຫັນບໍ່? ເຫັນແລ້ວ. ເຫັນບໍ່? ເອົາ ວ່າຢູ່ ພໍດີນີ້ ອັດອອກ. ຍາມມີບຸນມີງານລະວັງໂລດ. ເຮີ້ຍ ປູດ ເພິ່ນກິນບໍ່? ເຫງົາມັນຢາກດຳ ບາງໝາກກໍຢາກຊຸ້ງໆ. ຈຸໆໆ ໃນນາກະນ້ຳດອນນະ ນາປາສັນເດ້ ເຫັນບໍ່? ອ້າວ ຕໍ່ມື້ນັ້ນສັດເຂົ້າໄປ ເຂົ້າໄປຫັ້ນ ມັນມາກິນປາແຫ້ງ ຄືແດງແດງ ປົກກ່ອນພີ່ນ້ອງເນາະ ເນາະ ຈັ່ງໃດ ເອົາແລ້ວກໍເກັບກວາດເດີເນາະ ຮຽບຮ້ອຍແມ່ນບໍ່? ໂທ້ ຮຽບຮ້ອຍດີ ຄົບ 32 ແລ້ວເດ້ ຄົນແຂ່ງລົ້ນອັນໜຶ່ງວ່າຊັ້ນ. ຈະຫຸບໃບ ຂ້ອຍປົບແລ້ວ ຂ້ອຍໄດ້ຍິນສຽງຕຸບຕັບ ຕຸບຕັບ ບຶບ ຢູ່ເນາະ. ໂທ້ ໄອ້ເນາະ ເອົ້າ ໃຜມາຖວາຍຫຍັງນີ້? ມີໃຜຖວາຍເລີຍ ບໍ່? ໂອ້ຍ ຖວາຍລັກໄດ້ຂ້ອຍນັ້ນນີ້ຫາ ມີຢາກລັກເນາະ ໂຍ ເນາະ ເນາະ ຢູ່ດີມີແຮງເດີເນາະ. ໂອ້ 150 ບໍ່ 12 ຫຶ ແກ້ວເບິ່ງໂລດ 12 ເອົາເລີຍ ຊ່າງວ່າທະບັດ ຄືໄດ້ຍິນວ່າພັນດີ ພັນດີຫຍັງສັກຢ່າງແຫຼະ. ຂ້ອຍວ່າຊິລັກຊື້ຜູ້ດຽວຢູ່ ຮະ ໂອ້ຍ ດີຢູ່ ແຕ່ຕີເປັນເລກບໍ່ໄດ້ ເປັນຈັ່ງໃດ? ຝັນແບບ ຝັນວ່າພູມບ້ານພູມເມືອງມາດີໃຈວ່າ ໂອ້ ດີແລ້ວ ລູກມາຢູ່ນຳວ່າຊັ້ນ. ຝັນວ່າພູມ ທີ່ກໍຕັ້ງໃຈແລ້ວເພິ່ນວ່າ ກໍສວດຮູ້ເມືອໂລດ ໃຫ້ຕັ້ງໃຈເດີເພິ່ນວ່າ. ຢູ່ນຳລູກນຳເມຍເພິ່ນວ່າ. ພູມບ້ານ ເຂົ້າຫຼັງຝັນນະ ເຄິ່ງຫຼັບເຄິ່ງຕື່ນ. ເປັນຄົນດຳຟຶດໃຫຍ່. ໜ້າຈະແມ່ນພະທາດໂກນ. ປາໂທ້ເນາະ ມັນຄືມາໄກແທ້. ເຄີຍມາກາບມາໄຫວ້ເພິ່ນຢູ່. ເຈົ້າຫັ້ນໃດ. ໂດຍ. ມັນຍັງໄດ້ລະມືນະ ໝາກລອກ ບໍ່ ຄືດຽວວ່າກົດນະ ລູກປືນໃຫຍ່ເນາະ ເນາະ. ອໍ ໄປໄກອີ່ຫຼີເຈົ້າ ໄປຮອດໄມ້ລົມແປງພຸ້ນແຫຼະທາງໃຕ້. ຂະໜາດຂ້ອຍຄົນສະຫວັນນະເຂດນີ້ ຂ້ອຍຍັງບໍ່ມີບຸນວາສະໜາໄປພໍ້ເພິ່ນເທື່ອ. ທາງໃຕ້ນີ້ແມ່ນໄປຮອດໄມ້ລົມແປງ ຊາຍແດນຫວຽດນາມ. ທາງເໜືອນີ້ໄປຮອດສາມຫຼ່ຽມຄຳ. ໂອ້ ສາມຫຼ່ຽມທອງຄຳຢູ່ທາງເໜືອ. ບໍ່ຕ້າເວົ້າທາງເໜືອທາງໃຕ້ ຈັກທາງໃດເດ້ພີ່ນ້ອງ. ສາມຫຼ່ຽມຄຳເປັນແນ່ ເປັນຄາສິໂນ ເປັນແບບປະເທດຈີນກໍວ່າແມ່ນ. ເມືອງສີວິໄລ ຈີນປົກຄອງ. ເອົ້າ ຢູ່ສາມຫຼ່ຽມທອງຄຳບໍ່ແມ່ນໄປທາງວຽງພຸ້ນບໍ່? ຂຶ້ນທາງເສດຖະກິດນີ້. ໄປທາງບໍ່ແກ້ວນີ້. ແຂວງບໍ່ແກ້ວນີ້. ເຂົາເຈົ້າວ່າເງິນເດືອນດີແທ້ເດ້ຢູ່ຫັ້ນ. ແມ່ນແຫຼະ. ແຕ່ວ່າເງິນເດືອນດີ ແຕ່ວ່າຄັນຫາກຫາເງິນມື້ໜຶ່ງບໍ່ໄດ້ຮອດລ້ານລະບໍ່ກຸ້ມກິນ. ເອົ້າ ຄືວ່າຊັ້ນ ອາຫານແພງ. ເຈົ້າຂອງໄປມາໝົດແລ້ວເດ້. ນະ ໄດ້ຍິນເພິ່ນວ່າຢູ່ເດ້ ເຝີນີ້ບໍ່ໄດ້ເດ້ ຖ້ວຍ 20 30 ພັນ ບ່ອນຢູ່ກະໄດ້ເຊົ່າ. ໃຫ້ຄິດນຳວ່າເງິນ 200,000 ນີ້ໄດ້ເຝີຖ້ວຍໜຶ່ງ ເລືອດແປງຈານໜຶ່ງ ກັບເອັມຮ້ອຍສອງຂວດ ເບິດເທົ່ານັ້ນ ເງິນ 200,000 ພີ່ນ້ອງເອີຍ 200,000 ໂອ້ຍເນາະ ຄ່າຫ້ອງກໍບໍ່ແມ່ນຄືນລະແສນ ໜ້ອຍດຽວນີ້ ຍຸບດຽວ. ເນາະ. ໂອ້ໂທ້ເນາະ. ກໍຍັງວ່າຄາບໜຶ່ງ 200,000 ຍັງບໍ່ອີ່ມ. ໄປໆເນາະ ນ້ອຍໆ ເພິ່ນລົງມານີ້ພໍແຮງເລີຍນີ້. ໄປ ເມືອເຮືອນເຮົາພຸ້ນລະບາດນີ້. ຂອບມຸກຂອບໃຈຫຼາຍໆເດີເນາະ. ດຳຫຼົ່ນເບິດລະ. ຫາເງິນມື້ໜຶ່ງເທົ່າລ້ານພີ່ນ້ອງເນາະ. ຈັກມື້ສາມມື້ບໍ່? ແກ້ວ ໄປເປັນລາຍເດ້. ກະຈ້ອຍບໍ່ຢາກໄປບໍ່? ຮະ? ຄືບໍ່ຢາກໄປ ຢູ່ຫຍັງນີ້? ໄປເປັນລາຍແລ້ວກໍຕ່າງໄປຫຼິ້ນນະ. ອ່ານຕ່າງກັນບໍ່ ສາວຈ້ອຍ ຄົນໂຍງກັບຄົນເຕ້ຍ? ຂ້ອຍກັບເຈົ້າລອດເອົາ. ຕ່າງກັນແລ້ວ. ເກັບຫຍ້າເນາະ. ອ້າຍລາວຂວມບຶບໂລດ. ໄວ້ລົດເຈົ້າ. ຮະ? ແລ້ວນີ້. ເອົາ ເອົາ ບໍ່ວຽດ ເອົານຳເພິ່ນແດ່. ພຸ້ນ ແຮງເອົາໄປໃຫ້ເຮົາລົດພຸ້ນເນາະ. ໂອ້ຍ ເນາະ. ແຕ່ງແຈ່ວກິນນີ້ບໍ່? ບໍ່ ບໍ່ ບໍ່. ພໍ່ໄປປະລົດນີ້ເນາະ. ເດ້ ຈະໄດ້ພໍມັນ. ປໍ ຕິດພໍ່ຂະໜາດເຮີ້ຍ. ເດ້ ມາ ມາເອົາເດີລູກ ໃຜລູກມັນນີ້ເດີ. ເອົາເລີຍ ຊ່າງເປັດແທ້ເຮີ້ຍເນາະ. ເອົາ ຢາກໃຫ້ແມ່ອຸ້ມບາດນີ້. ຂີ່ຄໍເລີຍ. ເອີບ ເນາະ. ໂອ້ຍເນາະ ບໍ່ກິນນະ ມີແຕ່ຊິເມືອປະແລ້ວນີ້. ອຳແລ້ວກອບນີ້ ໄດ້ຫຍັງຈະກິນແລງເຈົ້າ? ອາການຈີນູນບໍ່ເຮີ້ຍ? ມື້ເຊົ້ານີ້ອອກໄປຫາພໍ່ເຖົ້າມາ. ຫັກໜໍ່ໄມ້ມານຳ. ບັດເຫັດລະໂງກບໍ່ໄດ້ເນາະ. ບໍ່ ບໍ່ໄດ້. ປ້າ ຂ້ອຍກາຍມາຄືນີ້ນັ້ນ ເຫັດເຜິ້ງດຳໆນະ. ມີແຕ່ດອກໃຫຍ່ຊະຈ້ອຍ. ເອົາ ເຫັນນັ້ນເຂົາເຈົ້າໄດ້ມາແຄມທາງຫັ້ນແຫຼ້ວ. ຂ້ອຍຈັ່ງວ່າຈະພໍຢູ່ປ່າຢູ່ດອນ ບໍ່ອອກໄປອອກແຄມທາງ ຮູບມີດອກງາມ. ເລາະແຄມທາງມັນບໍ່ມີຜູ້ຊອກເດ້. ກໍເລີຍມີ. ລາວວ່ານີ້ນະ ເອົານຳໃກ້ໆ ລາວວ່າ. ເຂົາວ່າຢູ່ໃນປ່າໃນດອນໃນໂຄກ ແລ້ວເຂົາເຈົ້າເລາະຊອກເບິດເດ້. ໄປກາດມາແລງ ໄປບໍ່? ພາພໍ່ໄປເດີ. ຫື? ເອົ້າ ສາວຈ້ອຍ ງານໝັ້ນເລົ່າໃຜແດ່ແລ້ວ? ຍັງຢູ່. ບອກຢູ່ບໍ່? ຊິບອກໃຜຢູ່ບໍ່? ຫື? ເອົ້າ ຊິຫົວໄດ້ໃດເນາະ. ຈຳຊິບອກກໍບອກເນາະ. ບອກຜູ້ໃດຜູ້ໃດເນາະ. ຫຼືວ່າຕິດຕໍ່ກັບຜູ້ໃດບໍ່ໄດ້ເນາະ. ດຽວບ່າວຕ້າຊິເລົ່າຕໍ່ກໍໄດ້ເນາະ ຊະວ່າອັນນີ້ກໍໄດ້. ໄປໆ ຫຼິ້ນຢູ່. ຊິເຮັດໃຫ້ແລ້ວ ເຮັດຊື່ ເຮັດຊື່. ແບບວ່າ ເອົາ ໄດ້ຍິນອ້າຍລາວວ່າແບບຊິຜູກແຂນແລ້ວກໍແລ້ວເລີຍ. ເຮັດຫຼາຍເທື່ອກໍເບິດຫຼາຍເທື່ອເນາະ. ເຮັດນີ້ເຮັດອັນນີ້ໄປກໍໜ້າຈະແລ້ວນະ. ເລີ່ມແລ້ວ ເລີ່ມແອບ ເລີ່ມແອບແລ້ວ ເລີ່ມແອບແລ້ວ. ເດີໆໆ ພໍ່ກໍບໍ່ຢູ່ບາດ ແມ່ກໍບໍ່ເອົາບາດ. ເອົາ ເອົາ ເຊັດ ເຊັດ ເຊັດບາດນີ້. ເອົາ ບາດນີ້ ເອົາ ເບິ່ງ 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 ພໍ່ ເບິ່ງ ພໍ່ຊິໄດ້ຜົນບໍ່ ເບິ່ງ ເບິ່ງ. ນີ້ໄດ້ຜູ້ຍົວະຊ່ອຍເດ້. ໄດ້ຜູ້ຍົວະຊ່ອຍແລ້ວ. ແຕ່ເກົ່າລົດຫ້ວຍເນາະ ຫອບຫັ້ນຫອບນີ້ເນາະ. ແຕ່ເບິ່ງເອົາກໍຄືຊິແພງເດັກນ້ອຍຢູ່ ເບິ່ງລາວກໍໄດ້. ໄດ້ຢູ່ ໄດ້ຢູ່ເນາະ. ລາວກໍສູບຢາສູບຫຍັງບໍ່? ສູບຢູ່. ເບິ່ງລາວກໍຄົນຄືຊິແຂງແຮງດີຢູ່ພີ່ນ້ອງເນາະ ແບບກຶ້ນໃຫຍ່ເນາະ. ຄືຊິແບບເຮັດວຽກເຮັດງານຄືຊິແຂງແຮງຢູ່. ໄດ້ຢູ່. ເບິ່ງກ່ອນເນາະ ເບິ່ງ ເບິ່ງປີກ່ອນພີ່ນ້ອງເນາະ. ຖ້າລາວເຮັດເຮືອນເຮັດຊານ ເບິ່ງຜົນງານກ່ອນ ວ່າ ຫ້ວຍ ລາວເວົ້າວ່າລາວເຮັດເຮືອນເປັນເດ້. ລາວວ່າເພິ່ນຈອງໂຕໄວ້ແລ້ວນີ້. ລາວສອນໃຫ້ຟັງຢູ່ບໍ່? ຈອງໂຕໄວ້ແລ້ວຊັ້ນເນາະ. ມີແຕ່ວ່າເລື່ອງຂະດຸມຂະດອງກະຊິເວົ້າພໍເປັນຮີດເປັນຄອງໄວ້ກະປະມານ 10 ເນາະ. ເວົ້າເກີນໄວ້ ຢ່າວ່າຊັ້ນວ່າຊີ້ດອກ. ເຈົ້າເວົ້າກັບຄົນເກົ່າເຈົ້າຕະກີ້ເທົ່າໃດກະດອງເຈົ້າ? ຄົນເກົ່າ. ໂດຍ ຄົນເກົ່າ. ຄົນເກົ່າກໍ 10. 10 ຄືກັນ. 10 ໄດ້ຖອກໝົດ. ໂອ້ ແຕ່ວ່າຕອນນັ້ນເຈົ້າໄດ້ເບິດເລີຍບໍ່? ບໍ່ ເຂົາຖອກໝົດ ແຕ່ເຂົາໄດ້ລ້ານໜຶ່ງ. ພີ່ນ້ອງເນາະ ຕ່າງຄົນຕ່າງເຄີຍມີ ພີ່ນ້ອງເນາະ ກໍເລີຍຖາມ ພີ່ນ້ອງເນາະ ເພາະວ່າອ້າຍລາວກໍເຄີຍມີຄືກັນ. ເພາະວ່າຄືອ້າຍລາວກໍກັບຄົນເກົ່າຂະດອງເທົ່າໃດຊະ? ານະ 10 ລ້ານ. ເຂົາເຈົ້າເວົ້າ 15. ແຟໆໆ ພີ່ນ້ອງເນາະ ທຳມະດາ ມີຫຍັງກໍເປີດໃຈໂອ້ລົມກັນໂລດແຫຼະເນາະ. ນ້ອຍໆຊິວ່າ ໂອ້ຍ ຕອນຜູ້ຫຼັກຜູ້ໃຫຍ່ເພິ່ນມາ ບັດຄືບໍ່ເວົ້າໃຫ້ເບິດ ວ່າຊັ້ນ. ແລ້ວເວົ້ານຳຫຼັງ ໂອ້ຍ ເອົາອີກແລ້ວ ນີ້ແຫຼະ. ເຂົາເຈົ້າເວົ້າ 15 ໄປກໍໄປຂໍຄົນດຽວ ແນວນີ້ແຫຼະ. ມາແລ້ວບັດນີ້ຍາດຕິພີ່ນ້ອງ ບັດຢູ່ນຳກັນໄປໄດ້ເປັນປີ ປີປາຍແລ້ວເນາະ ອ້າຍນ້ອງເຂົາເຈົ້າລະບໍ່ພ້ອມວ່າເຮົາມາກໍມາຄົນດຽວນະ ເຂົາເຈົ້າບໍ່ດີໃຈ ວ່າພໍ່ແມ່ກໍບໍ່ໄປຢ້ຽມໄປຢາມ. ເອົ້າ ກໍແນວເພິ່ນໄປບໍ່ໄດ້ເນາະ ກໍບໍ່ແມ່ນວ່າເພິ່ນບໍ່ໄປ ແນວນີ້ແຫຼະ ພີ່ນ້ອງເນາະ ບາງເທື່ອ ແບບວ່າ ໂອ້ ຢູ່ນຳກັນໄປ 2-3 ປີ ລູກເຕົ້າ ລູກເມຍ ພໍ່ແມ່ ອ້າຍເອື້ອຍນ້ອງ ບໍ່ເຄີຍຜິດເຄີຍຖຽງກັນຈັກເທື່ອ ເພິ່ນຄິດຮອດເພິ່ນກໍໄປຫາເນາະ. ເຮົາຢູ່ນຳກັນແລ້ວ ເຮົາຊິເວົ້າກັນອີກ ຍົກນຳຫຼັງມັນກະບໍ່ໄດ້ ຄືສົມມຸດວ່າ ຕິທາງນັ້ນບໍ່ມາ ຕິທາງນີ້ບໍ່ໄປ ມັນກະບໍ່ວ່າແຫຼະເນາະ ເຮັດໄດ້ຊະເພິ່ນຍາກ ຄະແນນຜົວແລະເມຍສອງຄົນຖືກັນເນາະ ອັນນີ້ເປັນຫຍັງ ຜູ້ເກົ່າພັດເວົ້າໃຫ້ເຮົາມັນ ຄຳວ່າປ່ອຍກໍບໍ່ປ່ອຍ ຜົວປ່ອຍໂຄດເຮົາເຊື່ອ ເຮົາບໍ່ ເນາະ ປ່ອຍກໍປ່ອຍແຕ່ຜົວໃຄ ພໍ່ແມ່ເພິ່ນບໍ່ໄດ້ມາຫຼິ້ນນຳເນາະ ເພິ່ນບໍ່ໄດ້ຮັບຮູ້ຫຍັງນຳ ເລີຍໄປປ່ອຍເພິ່ນຈັ່ງໃດ ເລີຍປົບເນາະ. ຢ່າແຫຼະ ເປັນບົດຮຽນເນາະ ໄດ້ສຳເຮົາ ມັນເປັນອະດີດມາແລ້ວເດ້ເນາະ ຕ່າງຄົນກະ ມັນກະມີເບິດຫັ້ນແຫຼະ ປະສົບການ ເອົາແລ້ວກໍໄດ້. ກະແມ່ນຢູ່ດອກວ່າເຮົາບໍ່ລົງມືລົງຕີນນຳລູກນຳເມຍ ກະບໍ່ຢາກໃຫ້ເວົ້ານະ ພໍ່ແມ່ມັນບໍ່ແມ່ນແນວເອົາມາປ່ອຍມາດ່າ ມັນບໍ່ແມ່ນ. ເວົ້າແລ້ວເຮົາຊິເວົ້າຕາມອາໂລໂປໂປເຮົາໄປກໍບໍ່ໄດ້ ຄັນດ່າກໍດ່າແຕ່ຜົວຫັ້ນເນາະ. ເພິ່ນຍັງເວົ້າຢູ່ວ່າ ເວົ້າຫຍັງກໍໃຫ້ຮອດພໍ່ຮອດແມ່ເດີ ວ່າຊັ້ນເນາະ. ເອົາ ຜູ້ນີ້ບໍ່ເປັນນະ. ບໍ່ເປັນຫຍັງດອກຜູ້ນີ້ ສາວຈ້ອຍບໍ່ໄດ້ເວົ້າແອ້ ສາວຈ້ອຍເວົ້າບໍ່ໄດ້ໃຈ ລາວບໍ່ຮ້າຍດອກ ແຕ່ໄປແສລາວຟາດໂລດ ສາວຈ້ອຍ ເຫັນບໍ່ສາວຈ້ອຍ? ປານນັ້ນ ເອີຍ ເວົ້າຄຳໃດຄຳນັ້ນ ເວົ້າແລ້ວເຈັບໄປ. ຫຼືລະວັງເດີເຈົ້າເນາະ ຄືເວົ້າແຫຼະພີ່ນ້ອງ ອາໂລ ຄົນແບບນີ້ນີ້ ຮ້າຍບໍ່ເກັ່ງ. ເປັນຈັ່ງໃດ? ຮ້າຍບໍ່ເປັນ. ຮ້າຍບໍ່ເປັນຍ້ອນເຈົ້າຫັ້ນແຫຼະເນາະ ຄົນນີ້ເດີ ທຳ ຄົນນີ້ແທ້ ຄືສາວຈ້ອຍນີ້ຄຽດ ຄຳວ່າ ຖືກວ່າເວົ້າຕໍ່ໜ້າໄປເນາະ ເຂົາວ່າລາວ ຄືລາວຄຽດໃຫ້ຂ້ອຍວ່າຊັ້ນຊະ ແຕ່ວ່າກະສາທຸຢ່າໃຫ້ມີເນາະ ຄືລາວຄຽດໃຫ້ຂ້ອຍນີ້ບໍ່ເກີນ 2 ຊົ່ວໂມງນີ້. ເພິ່ນເວົ້າຢູ່ ເມຍຊິຮ້າຍ ຫຼື ຜົວຊິຮ້າຍນະ ສົມມຸດເມຍຮ້າຍ ແຕ່ວ່າຜົວຮູ້ວິທີເອົາໃຈນີ້ກໍບໍ່ຮ້າຍຄືເກົ່າ. ບໍ່ພໍຮອດ 30 ນາທີນີ້ນະ. ຖ້າເຈົ້າມີວິທີເວົ້າສາວຈ້ອຍແລ້ວ ໂອ້ຍ ເປັນບໍ່ຮ້າຍໂລດເນາະ ຄືບໍ່ຕ້າແລ້ວແຫຼະ ບໍ່ຈັກວິທີເວົ້າຊ່ຳບໍ່ຕ້າເນາະ ເນາະ ວິທີເອົາໃຈຄົນເຮົາມັນບໍ່ຄືກັນເດ້ເນາະ. ເອົາ ຄວາມມັກສາວຈ້ອຍ ມັກຫຍັງແດ່ ແບບ ກໍມັກນິໄສໃຈຄໍ ໜ້າຈະຢູ່ກັນໄດ້ ແລ້ວກໍໄປກັນລອດນະ. ວ່າສາວຈ້ອຍເດ້ ປຶ້ມອ້າຍລາວ ຖາມກ່ອນ. ຄົນມັກຄົນບໍ່ປິດບັງ. ແບບເວົ້າໂລດເນາະ. ບໍ່ປິດບັງຈົບ. ເພາະວ່າບັດຢູ່ກັນແລ້ວບໍ່ສັ່ງກໍຕົວະ ຫຍັງກໍຕົວະເນາະ. ເວົ້າມາໃຫ້ເບິດກໍໄດ້ເນາະ ກ່ອນ. ເມຍຕົວະກັບຜົວກໍຕົວະນຳ. ເມຍບໍ່ຕົວະ ເຮົາກໍບໍ່ຕົວະ. ມັນຫຍັງຄືກັນແຫຼະ ຕອນບິດລົດມັນຫຍັງກໍຄືວ່າຊີ້ໆເດ້ເນາະ ບໍ່ແລ້ວລົດຫ້ວຍ ມາເວົ້າກັນນະບາດນີ້ ຫ້ວຍ ອັນນີ້ເຈົ້າກໍບໍ່ວ່າ ອັນນັ້ນເຈົ້າກໍບໍ່ວ່າ ວ່າຊັ້ນ. ໂອ້ ມີຫຍັງກໍຕ້ອງລົມກັນແຫຼະ ຜົວເມຍເນາະ. ລົມກັນແຫຼະ. ນອນ ກ່ອນຊິນອນກໍລົມກັນແຫຼະ ເຮົາຊິເຮັດຈັ່ງໃດ ໄປຈັ່ງໃດ ຊອກຢູ່ຫາກິນຈັ່ງໃດ ຫາເຂົ້າຫານ້ຳຈັ່ງໃດ ຫາເງິນຫາຄຳຈັ່ງໃດ. ບໍ່ຍາກດອກ ຊຸມເຈົ້ານັ້ນແຮ່ງເຄີຍອາບນ້ຳຮ້ອນມາກ່ອນເບິດລະ. ແຕ່ເວົ້າວ່າປະສົບການກໍແຮ່ງ ຄ່ຳມາແລ້ວນອນຫັນຫຼັງໃສ່ກັນ ບໍ່ປາກກໍບໍ່ປາກໃສ່ກັນນີ້ ຫ້ວຍ ຈະຍາກບໍ່? ຫາມື້ມີຍາກ. ເພິ່ນເວົ້າວ່າ ບໍ່ເຮັດຫຍັງກໍບໍ່ຊ່ຳຜູ້ເຄີຍອາບນ້ຳຮ້ອນມາກ່ອນເດ້ເນາະ. ຜົວເມຍນີ້ຄ່ຳມາຕ້ອງລົມກັນ ຕື່ນເຊົ້າມາຕ້ອງລົມກັນ. ລົມກໍລົມແນວມັນຖືກກັນເດ້ເນາະ. ແມ່ນແຫຼະ ກໍລົມເລື່ອງເຮົາຊິໄປທາງໃດ ເຮົາຊິ ເຮັດຫຍັງແຕ່ລະມື້ເນາະ ແຕ່ລະມື້ແຕ່ລະເວັນໄປ. ແຕ່ວ່າອະນາຄົດພາຍໃນ 5 ປີນີ້ ເຮົາຊິພາກັນເຮັດຈັ່ງໃດ ໄປຈັ່ງໃດ ເຮົາຕ້ອງຄິດໄວ້ໄກໆແນວນັ້ນໂລດ. ວາງແຜນເນາະ. ບໍ່ແມ່ນວ່າຊິ ມື້ອື່ນສ່ຳນັ້ນ ຄິດແຕ່ສ່ຳນັ້ນ ໂອ້ ບໍ່ໄດ້ ບໍ່ພາກັນຄິດແຕ່ສ່ຳນັ້ນ. ໃນໄລຍະ 5 ປີນີ້ ເຮົາຊິພາກັນເຮັດຈັ່ງໃດ? ມັນຕ້ອງວາງແຜນກັນ. ແມ່ນລະ ກໍຄືບ່າວລົງຄລິບຈັ່ງຊີ້ແຫຼະ ໃນໄລຍະ 5 ປີນີ້ ຍອດໄລກູນີ້ຊິໃຫ້ມັນແຕກສ່ຳນັ້ນສ່ຳນັ້ນ. ໂອ້ຍ ເນາະ ແຕ່ວ່າ FC ເພິ່ນແຫຼະ ຊິເບິ່ງໃຫ້ຢູ່ບໍ່ນໍແຫຼະ. ແຕ່ວ່າຄືເວົ້າແຫຼະ ເອົ້າເນາະ ໄດ້ກ່ຽວມາເວົ້າເລື່ອງຍອດໄລ ແລ້ວກໍເວົ້າຊະກ່ອນ ພີ່ນ້ອງເອີຍເນາະ. ມີຄົນຕິດຕາມຫຼາຍຢູ່ບໍ່? ຂ້ອຍກໍເກືອບແສນ ວ່າແລ້ວກໍໄດ້ ເກືອບແສນເນາະ. ມືອ່ອນເນາະ. ເວົ້າ ເພິ່ນຂະໜາດແຕກແລ້ວ. ເວົ້າຜູ້ຕິດຕາມຫຼາຍແລ້ວມືອ່ອນທັນທີເນາະ. ໂອ້ ໂທລະສັບແມ່ຊັ້ນຕົວະ. ປາດໂທ້ 4 ລ້ານປາຍເລີຍລູກ. 4 ລ້ານປາຍ. ສີ່ມັນຊື້ໃຫ້ຊັ້ນມື້ນີ້. ໄດ້ ໄດ້ ໄຄຢູ່ 4 ລ້ານປາຍໄດ້ລູກເອີຍ. ກໍຊິໄດ້. ບໍ່ແຕກ ບໍ່ແຕກດອກ ຈັ່ງໃດເມືອງທີ່ດິນຍັງອ່ອນຢູ່. ບໍ່ ມັນມີເຂດເດ້. ຄັນບໍ່ມີເຂດເມື່ອກີ້ນີ້ຮຽບຮ້ອຍ. ຂ້ອຍຄືກັນນະ ຂ້ອຍກໍ ບໍ່ລອດດອກ ຄັນບໍ່ມີເຂດນີ້. ນີ້ຕົກນ້ຳຕົກໃນໄປແຊ່ເຂົ້າຊຸມເຂົ້າຊານ ຍັງອຶກກະທຶກແລ້ວພີ່ນ້ອງເນາະ. ເຮັດຈັ່ງໃດຊະ ກວ່າຊິໄດ້ແມ່ນງ່າຍ. ພໍປານໂທລະສັບຂ້ອຍເອົາໂລດວ່າຕິ ຕົກນ້ຳແຊ່ໄວ້ຈະເປັນຊົ່ວໂມງແລ້ວ. ບ່າວຫວຽດຫາງຸ້ມໃຫ້ໄດ້ຫາ ໄດ້ແຊ່ຖັງເຂົ້າສານ ຕົກແລ້ວ ບ່າວຫວຽດຫາງຸ້ມໃຫ້. ຂ້ອຍບໍ່ເຫັນ ບ່າວຫວຽດນະ ຄ່ອຍລົງໄປເຫັນ ເປີດໄຟແສງສີມັນນີ້ ເປີດອັນໄຟບໍ່ມອດຊິນະ. ຂ້ອຍໄປດົງ ຂ້ອຍໄປດົງແລ້ວ ຂ້ອຍກົ້ມຊ່ວຍນະ ໂທລະສັບ ມັນໄຫຼອອກຖົງເນາະ. ໂອ້ຍ ລູກເຮັດແມ່ລູກ ອາຈະເອ ມັນຖືກ ມັນຖືກພໍ່ບ່າວຫັ້ນນະ. ແຕ່ວ່າໃຄຢູ່ໄດ້ຍິນເດ້ ສະແດງວ່າບໍ່ຄຽດເລີຍເນາະ ສະແດງວ່າບໍ່ຄຽດຍິ້ມນີ້. ບໍ່ຄຽດ ສຳລັບນີ້ບໍ່ຄຽດ ແຕ່ວ່າຢອກ ຊັ້ນກໍບໍ່ໄດ້ດຶກກົ້ນດິນໃສ່ແມ່ໄດ້ມື້ນະ. ອັນນັ້ນໆໆ ກອກນ້ຳ ກອກນ້ຳ. ບໍ່ມີຄູ່ຢອກເດ້. ເດັກນ້ອຍບ່າວຊິເມືອແລ້ວ ຖ້າຕີມວຍກໍພໍແລ້ວເດີ. ໃສ່ກັນໂລດ ໂດດຂີ່ຄໍພຸ້ນໂລດ. ຖ້າໃສ່ນວມກັນກໍຄັກໂລດຊຸມໂຕ. ແຕ່ລະມື້ນີ້ ໂອ້ຍ ບໍ່ໄດ້ຂີ່ຄໍພໍຊິຢູ່ໄດ້ ຂຶ້ນໂຍມແຫຼະ ຂີ່ກັບໂກ້ແຫຼະ. ໂອ້ ເຮົານອນຢູ່ນີ້ ຈັບຂາເຮົາຂຶ້ນມາໂລດເດ້. ຂີ່ກັບໂກ້ ຂີ່ກັບໂກ້ ຂີ່ກູກູເລີຍເນາະ. ຄັນເຮົາບໍ່ໃຫ້ຂີ່ໄຫ້ເດ້. ສາວຈ້ອຍ ໂອ້ ຄູ່ມື້ແຫຼະ. ເຮັດໄດ້ນານພັກຢູ່ນີ້ ຊິໃຫ້ລາວຂຸດຢູ່ບໍ່ນີ້? ຮະ ລາວຂຸດນີ້ ລາວເຮັດເອົາໄດ້ນີ້ ເຮັດເປັນຈຸກເປັນຈຸກນີ້. ວ່າຊິໄປເອົາຝຸ່ນມາໃສ່ ນະ ແຕ່ຂ້ອຍວ່າດິນນີ້ມັນບໍ່ເປັນດິນຫົງນ້ຳປານໃດ. ບໍ່ ຄັນລາວບໍ່ໄດ້ຈີ້ມກ່ອນມັນບໍ່ງາມ. ຈີ້ມເອົາຝຸ່ນໃສ່ເນາະ ຈີ້ມໃຫ້ດິນມັນຜຸ. ມັນຜຸຂຶ້ນ ເອົາຝຸ່ນໃສ່. ນັ້ນແຫຼະ. ເວລາເຮົາຂຸດນານ ຂຸດນານແລ້ວ ເຮົາລົງຜັກ ຫວ່ານໃນພວກໃນຜັກ ເຮົາກໍໄດ້ຈີ້ມຄືເກົ່າ. ຈີ້ມດິນຂຶ້ນ. ຄັນເຮົາບໍ່ຄຸຍດິນນີ້ບໍ່ງາມ. ແລ້ວວຽກແລ້ວແຫຼະ ຮຽບຮ້ອຍແລ້ວບໍ່? ໄປ ຊັ້ນຂ້ອຍກໍຊິກັບກ່ອນເດີ. ເຈົ້າ ເຈົ້າກໍຫາເຮັດຢູ່ເຮັດກິນແລງຊະເນາະ. ເອົາ ໂອເຄ ດີໃຈນຳເດີ. ໂດຍ ພຸ້ນແຫຼະ ຖ້າວ່າມື້ນີ້ກໍຖ້າບໍ່ມີທຸລະປະປັງຫຍັງ ກໍຊິຂຶ້ນມາກິນລາບໝູນຳຢູ່. ເດີນທາງປອດໄພ. ໂດຍ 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 ມີວຽກມີງານຫຍັງກໍ ຖ້າວ່າ ໂດຍ ເລື່ອງເຮືອນເລື່ອງຫຍັງ ຖ້າມີຜູ້ຕ້ອງການກໍຊິບອກດອກ. ໂດຍ ເອົາສາວຈ້ອຍໄປເປັນລູກມືເນາະ ຊິໄດ້ເປັນເມຍຊ່າງກໍ່ສ້າງວັນນີ້ລະບັດນີ້. ເອົາເມຍໄປນຳນີ້ກະເງິນມັນກໍບໍ່ອອກເນາະ ທາງນອກ. ໃຄຢູ່ເນາະ. ເມຍພາກັນງົມເອົາເງິນກະໄດ້ມາກະເຂົ້າຖົງເມຍ ຜົວເມຍຄືເກົ່າເບິດເນາະ. ໃຄຢູ່ ໃຄຢູ່ ຜົວຫາເມຍຫາມັນກະດີກວ່າເຮົາບໍ່ເຮັດຫຍັງເລີຍເນາະ. ເອົາ ແນວນັ້ນແຫຼະ ເວົ້າຫຼາຍແຮງຍືດແຮງຍາວເນາະ. ໂດຍ ໂດຍ ກັບກ່ອນເນາະ. ເອົາ ສະບາຍດີ. ໄປ ໄປ ເມືອນຳບໍ່ ໄປ. ຮະ ເຊັດ ເຊັດບັດນີ້ ເຊັດບັດນີ້. ເອົາ ເມືອນຳບັດນີ້ ເມືອນຳບັດນີ້. ເອີຍ ຕຸຊາດູ ຕຸຊາດູ ຈັ່ງຊັ້ນບໍ່ຊື້ນົມມາຕ້ອນເດ້ມື້ໜ້າ. ຕຸຊາເບິ່ງດູ. ໂອ້ຍ ເລີ່ມກຶ້ນແລ້ວເດ້ນີ້ ເລີ່ມກຶ້ນແລ້ວເດ້ນີ້. ບາຍບາຍ ບາຍບາຍ ບາຍບາຍເດີ ບາຍບາຍເດີ ເຮັດເດີ ບາຍບາຍ ເຮັດເດີ. ເອີຍ ແລ້ວ ແລ້ວບັດນີ້ ລູກເຂີຍບ່າວຫວຽດນີ້ເນາະ. ບາຍບາຍ ບາຍບາຍ. ຊ່ຳກັນເດ້ກັບອາແຫວວເພິ່ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເນາະ ບາຍບາຍ.